ບາຍດີ. ພົບກັນໃນຄລິບທີສີ່ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມ ເພື່ອເປັນກຳລັງໃຈໃນຄລິບຕໍ່ໄປ. ຂອບໃຈຫຼາຍໆ. ໂອເຄເນາະ ກໍສະບາຍດີໝູ່ເພື່ອນທຸກຄົນກໍແລ້ວກັນ. ມື້ນີ້ເຮົາມີຄລິບໃໝ່ ກໍຄືການອະນຸບານດ້ວງ ແລະ ເອົາດ້ວງເຂົ້າຝັກ. ນີ້ແມ່ນໝາກພ້າວທີ່ເຮົາຈະມາກຽມໃສ່ຊາມເພື່ອເອົາດ້ວງເຂົ້າຝັກກັນ. ເຮົາຈະລຽນໃຫ້ມັນເປັນລະບຽບ ແລ້ວກໍເຕັມຊາມ ແລ້ວກໍເໜັ້ນໃຫ້ມັນແໜ້ນ ໃສ່ຈົນລົ້ນພຸ້ນແຫຼະ. ຖ້າໃຜບໍ່ທັນໄດ້ເບິ່ງຄລິບໜຶ່ງ ສອງ ສາມ ລົບກວນກົດເຂົ້າໄປເບິ່ງແດ່ເດີ ແລ້ວຊິເຂົ້າໃຈວ່າວິທີການເຮັດມັນເປັນແນວໃດ. ນີ້ກໍເປັນການທົດລອງໃນຂັ້ນຕອນທີສີ່ ຈັດເຂົ້າໄປເລີຍ. ລຽງເຂົ້າໄປ. ໂຕນີ້ສະເພາະເອົາໄວ້ໃຫ້ດ້ວງເຂົ້າຝັກ ເຮົາບໍ່ຕ້ອງເຕີມອາຫານຂັ້ນຕອນນີ້ ເຮົາເອົາແຕ່ເປືອກໝາກພ້າວ. ການດ້ວງເຂົ້າຝັກກໍໃຊ້ເວລາດົນເຕີບຢູ່ ປະມານ 20 ປາຍ ເກືອບ 30 ກວ່າມື້ພຸ້ນແຫຼະ ມັນຈຶ່ງຊິເຂົ້າຝັກ ແລະ ຈະອັບເດດໃຫ້ເບິ່ງເລື້ອຍໆ. ດຽວຈັກໜ່ອຍ ຖ້າເຮົາໃສ່ແລ້ວ ໂອເຄ ໂຕນີ້ແລ້ວລະ ດຽວຊິພາໄປເບິ່ງດ້ວງ ໄປແຍກດ້ວງກັນບາດນີ້. ແຍກດ້ວງ ເຮົາຊິແຍກໂຕແກ່ທີ່ພ້ອມຈະເຂົ້າຝັກໄວ້ຕ່າງຫາກ ແລ້ວເອົາມາລົງໃສ່ຊາມໂຕນີ້. ສ່ວນໂຕອ່ອນ ເຮົາຈະເອົາອາຫານເກົ່າມັນ ແລ້ວເອົາລົງໃສ່ຊາມໃຜຊາມມັນຕາມລຳດັບຫັ້ນແຫຼະ ໂຕອ່ອນນ້ອຍ ແລ້ວກໍໂຕກາງ. ຖ້າໂຕແກ່ສຸດ ເຮົາຈະເອົາມາລົງໃສ່ນີ້ເລີຍ. ດຽວເຮົາໄປເບິ່ງກັນເລີຍ. ນີ້ແມ່ນແຍກ ກຳລັງແຍກ. ໂຕນ້ອຍໆກໍມີ. ແຍກກໍຕ້ອງຄ່ອຍໆ ໃສ່ຖົງມືກໍບໍ່ໄດ້ ຢ້ານຖືກໂຕອ່ອນຕາຍ. ຊາມໜຶ່ງກໍໄດ້ປະມານເກືອບ 100 ກວ່າໂຕ. ດຽວເຮົາຈະໄປເບິ່ງເລີຍ. ມັນຊິມີກິ່ນໜ້ອຍໜຶ່ງ ເໝັນໆ ສົ້ມໆ. ຫຼາຍເຕີບຢູ່ຊາມນີ້. ເບິ່ງແລ້ວກໍຢ່າລືມກົດໄລກົດແຊເດີ ກົດຕິດຕາມນຳເດີ ໃນເພຈ For You YouTube ກໍ DD2 Channel ແລະ Facebook ກໍ ດາລິນດາ ເປັນພາສາອັງກິດເດີ. ເຫັນບໍ່ ເຮົາແຍກ ໃຫຍ່ຊາມໜຶ່ງ ນ້ອຍຊາມໜຶ່ງ. ເວລາຄົນຊອກເບິ່ງຕ້ອງຄ່ອຍໆ ໄປຖືກໜ້ອຍໜຶ່ງກໍບໍ່ໄດ້ ແທງໜ້ອຍໜຶ່ງກໍຕາຍ. ອເຄ ໂຕນີ້ຈະເປັນ ເມື່ອກີ້ນີ້ແມ່ນໂຕທີ່ພ້ອມຈະເຂົ້າຟັກແລ້ວມັນເຫຼືອງ. ດ້ວງທີ່ພ້ອມຈະເຂົ້າຟັກໃນໂຕມັນຈະເຫຼືອງເຂັ້ມ ມັນພ້ອມຈະເຂົ້າຟັກແລ້ວ ມັນເປັນກ່ອນກຳນົດ ທຳມະດາກະ 30 ມື້ 35 ມື້ ຫາ 40 ມື້ ເຮົາຈະເອົາເຂົ້າຟັກໄດ້ ແຕ່ໂຕນີ້ໄດ້ແຕ່ 20 ປາຍມື້ ໂຕມັນແກ່ລະ ຖືວ່າມັນໄວ ໄວອີ່ຫຼີໂຕນີ້. ບາງໂຕມັນພ້ອມເຂົ້າຟັກເກີນໄປ ມັນຈະລອກຄາບ ເພາະວ່າເຮົາບໍ່ໄດ້ໃຊ້ເປືອກໝາກພ້າວໃຫ້ມັນເຂົ້າຟັກເດ້ ແລ້ວມັນຊິລອກຄາບອອກເປັນຕົວອ່ອນ. ດຽວຈັກໜ້ອຍ ຈັກໜ້ອຍກະມາແລ້ວນີ້ ມັນຈະລອກຄາບອອກເລີຍ ເປັນຕົວອ່ອນຄືເກົ່າ. ອັນນີ້ກະເປັນຄັ້ງແລກໃນການທົດລອງ ແຕ່ມັນກະໄດ້ຜົນ. ເຫັນເຂົາເຈົ້າເຮັດ ກະເລີຍສັ່ງລອງມາໃຊ້ ລອງມາເຮັດເບິ່ງ ມັນກະໄດ້ຜົນ ກະຖືວ່າເຮົາສາມາດເອົາໄປສ້າງເປັນອາຊີບເສີມໄດ້. ແຕ່ຊ່ວງນີ້ມັນຊິເຂົ້າຍາມຝົນລະ ພວກເຄື່ອງປະສົມມັນກະຢາກຫາຍາກ ຄືຢ່າງມັນຕົ້ນນີ້ສຳຄັນເລີຍ ມັນຕົ້ນແຫ້ງນີ້ຫາຍາກອີ່ຫຼີ ເພາະວ່າມັນໝົດຍາມລະ. ຊ່ວງນີ້ເຂົາຈະເປັນການກຳລັງເພາະປູກ ປຸ້ນຍາມແລ້ງພຸ້ນ ເຫັນບໍ່ ເຫຼືອງໆ ອັນນີ້ນີ້ພ້ອມເຂົ້າຟັກລະ. ໂຕນີ້ຊິເປັນໂຕອ່ອນທີ່ເຮົາຈະມາອະນຸບານ ໃສ່ຄົນລະຊາມໄວ້. ມາເບິ່ງຊາມທີສອງກັນ ຊາມທີສອງ ມັນໂຕນ້ອຍກັບໂຕໃຫຍ່ມັນປົນກັນ ເພາະວ່າມັນໄຂ່ຄົນລະໄລຍະ. ຫຼາຍອີ່ຫຼີຊາມນີ້. ພຸ້ນ ພຸ້ນ ຕ້ອງຄ່ອຍໆ. ໂຕນ້ອຍກະຫຼາຍ ໂຕໃຫຍ່ກະຫຼາຍ ຕ້ອງໄດ້ຄ່ອຍໃຊ້. ໂຕນີ້ກະພ້ອມມ້ວນເຂົ້າຟັກລະ. ຫຼັງຈາກເຮົາໃຈ້ແລ້ວ ເຮົາຈະມາແຍກໃສ່ຊາມ. ສ່ວນໂຕອະນຸບານແມ່ນເຮົາຈະເອົາອາຫານເກົ່າມັນ ແລ້ວກະເພີ່ມອາຫານເສີມມັນເຂົ້າໄປ ກະຄືໝາກກ້ວຍ. ຫຼັງຈາກແຍກແລ້ວກະປະມານອາທິດໜຶ່ງ ເຮົາຈະມາເປີດເບິ່ງວ່າມັນຊິໂຕໃຫຍ່ສ່ຳໃດ. ຖ້າມັນໃຫຍ່ພ້ອມເຂົ້າຟັກກະເອົາເຂົ້າຟັກອີກ ຈຶ່ງເຮັດໃສ່ຊາມໃໝ່. ນີ້ຈະເປັນການຈອມແມ່ພັນຊຸດທຳອິດ. ດຽວເຮົາຈະມາເບິ່ງວ່າພໍ່ພັນແມ່ພັນມັນຊິອອກມາຫຼາຍສ່ຳໃດໃນຊຸດແລກ. ວ້າວ ເປັນຝູງເລີຍໂຕນີ້. ການໃສ່ພໍ່ພັນເພື່ອເຂົ້າດ້ວງ ພໍ່ພັນແມ່ພັນເພື່ອເຂົ້າດ້ວງ ເຮົາຊາມໜຶ່ງເຮົາກະໃສ່ປະມານ 100 ປາຍກວ່າໂຕ. ຕາມກຳນົດກະປະມານ 110 ກວ່າໂຕນີ້ກະໂອເຄລະ ສຳລັບຊາມໜຶ່ງ. ດຽວເຮົາຊິມາເບິ່ງຕົວຈິງວ່າມັນຊິໄດ້ຈັກໂຕທີ່ພ້ອມທີ່ຈະເຮັດພໍ່ພັນແມ່ພັນເຂົ້າຟັກ. ເບິ່ງໄປເລື້ອຍໆ ຖ້າໃຜເບິ່ງຕັ້ງແຕ່ຄລິບທີໜຶ່ງມາຈົນຮອດຄລິບທີສີ່ ກະຊິປະມານນີ້ແຫຼະ ສາມາດລ້ຽງດ້ວຍຕົວເອງໄດ້ແລ້ວ. ຕາມອັດຕາສ່ວນເຮົາກໍບອກພາຍໃນຄລິບທີໜຶ່ງວ່າ ມີຫຍັງແດ່ອັດຕາສ່ວນອາຫານທີ່ເຮົາຈະປະສົມ. ໂອເຄ ຕົວນີ້ຈະເປັນຕົວທີ່ມັນແກ່ ແລ້ວມັນພ້ອມທີ່ຈະເຂົ້າຟັກແລ້ວ ແຕ່ວ່າເຮົາບໍ່ທັນໄດ້ເອົາເຂົ້າເທື່ອ ມັນກໍເລີຍລອກຄາບອອກມາເປັນຕົວອ່ອນຄືເກົ່າ. ເບິ່ງ ຄ່ອຍໆອອກ ອອກມາເປັນຕົວອ່ອນຄືເກົ່າ. ເພາະວ່າຕົວນີ້ມັນຊິເປັນຕົວໄຂ່ຊຸດແລກ ແລ້ວມັນຊິໃຫຍ່ກ່ອນ. ຢູ່ໃນຊາມນີ້ກໍ 100 ກວ່າໂຕແລ້ວເດ້ນີ້. ອັນນີ້ຈະເປັນຕົວນ້ອຍທີ່ເຮົາຈະອະນຸບານ ແຍກເປັນສອງຊາມ. ສຳລັບຕົວນີ້ຈະເຮັດພໍ່ພັນແມ່ພັນ. ນີ້ແມ່ນເຮົາໂຕທີ່ເຮົາຈະອະນຸບານ ເຮົາຈະເສີມເປືອກໝາກພ້າວ ແລ້ວກະໝາກກ້ວຍ ເສີມໃຫ້ມັນ ຈະເປັນສອງຊາມ ໂຕກາງເອົາໂຕນ້ອຍສຸດ ໃສ່ເຂົ້າໄປ ລຽງງາມໆໜ້ອຍໜຶ່ງ. ຖ້ານ້ຳມັນໜ້ອຍ ເຮົາກໍຈະຕື່ມນ້ຳໃສ່ໜ້ອຍໜຶ່ງ ບໍ່ໃສ່ຫຼາຍເດີນ້ຳ ແລ້ວກໍເອົາໝາກກ້ວຍໃສ່ ກ້ວຍປົກໜາອີກເທື່ອໜຶ່ງ. ຫຼັງຈາກແລ້ວ ເຮົາກໍເອົາດ້ວງໃສ່ ເຮົາແຍກອອກ ຕົວໃດຊິໃສ່ຕົວນ້ອຍ ຕົວໃດໃສ່ຕົວໃຫຍ່. ສຳລັບພໍ່ພັນແມ່ພັນນີ້ກໍປະມານ 30 ມື້ ຊິມາເບິ່ງວ່າມັນຊິເຂົ້າຟັກຫຼາຍສ່ຳໃດ. ດຽວຈະມາອັບເດດຄລິບໃຫ້ເບິ່ງໃນການເຂົ້າຟັກຂອງດ້ວງ ວ່າມັນເປັນແນວໃດ. ໂອເຄ ແລ້ວເຈີກັນໃນຄລິບຕໍ່ໄປເດີ. ຂອບໃຈຫຼາຍໆທີ່ຮັບຊົມ. ຢ່າລືມກົດຕາມນີ້ເລີຍ ຢູທູບ DD2 Channel ເຟສບຸກ ດາລິນດາ ແລະ ເພຈ For You ເດີ.